ສະບາຍດີທຸກຄົນ, ມື້ນີ້ກໍຄືຈະມາຣີວິວເຫັດປວນປ່າໃຫ້ທຸກຄົນເບິ່ງເດີ. ກໍຄືຊ່ວງນີ້ມັນມີຄົນຄອມເມັນ ແລ້ວກໍມີຄົນອັນແຊັດສ່ວນຕົວມາຫາຈອຍຫຼາຍແຮງ ບອກວ່າໃຫ້ຈອຍອັນເຫັດປວນປ່າໃຫ້ເບິ່ງແດ່, ຢາກເຫັນເຈົ້າເຫັດປວນປ່າວ່າຊັ້ນ. ມື້ນີ້ຈອຍກໍເລີຍຕ້ອງຖືໂອກາດລົງໜອງເພື່ອຫາຈັບປາມາເຮັດແນວກິນໃຫ້ທຸກຄົນເບິ່ງເດີ. ກໍຄືຈະລົງໜອງມື້ນີ້ ຈອຍມັນຈະມາລົງມື້ແລງເດີທຸກຄົນ, ເພາະວ່າມື້ສວຍຈອຍມັນໄປເລາະຫາຖ່າຍຄລິບແນວອື່ນ, ແຕ່ວ່າມື້ແລງນີ້ຈອຍກໍຄືວ່າບໍ່ຮູ້ວ່າຈະເຮັດອີ່ຫຍັງ ກໍເລີຍຕ້ອງມາຕາມຄຳຂໍຊະ, ເພາະວ່າມີຄົນແຊັດສ່ວນຕົວມາຫາບອກວ່າ ຈອຍເຫັດປວນປ່າໃຫ້ເບິ່ງແດ່, ຢາກເຫັນເຈົ້າເຫັດປວນປ່າວ່າຊັ້ນ, ກໍເລີຍຕ້ອງເຮັດໃຫ້ເບິ່ງເລີຍທຸກຄົນ. ກໍຕ້ອງມາລົງໜອງເພື່ອຫາຈັບປາກ່ອນ. ປາເຮົາກໍແມ່ນສ່ວນຫຼາຍໃນແມ່ນ້ຳລຳທານມັນຈະບໍ່ຄ່ອຍມີເດີທຸກຄົນ, ເພາະສະນັ້ນເຮົາກໍເລີຍຕ້ອງລົງຢູ່ໃນໜອງ. ປາໃນໜອງກໍຈະເປັນປາທີ່ເຮົາມາປ່ອຍ ແລ້ວເຮົາກໍບໍ່ໄດ້ໃຫ້ອາຫານ, ກໍຄ້າຍໆປາທຳມະຊາດຫັ້ນແຫຼະທຸກຄົນ. ເຮົາບໍ່ໄດ້ໃຫ້ອາຫານອີ່ຫຍັງມັນເລີຍນະ, ເຮົາປ່ອຍແລ້ວກໍຄືປ່ອຍມັນເຍີມາ ເຮົາກໍສາມາດເອົາມາກິນໄດ້ແບບນີ້ນະທຸກຄົນ. ອັນນີ້ກໍຄືໄດ້ມາແລ້ວໂຕໜຶ່ງ ຈະເປັນປານິນເດີທຸກຄົນ. ຂວ້າງໄປຂວ້າງມາ ກວ່າຊິໄດ້ໂຕໜຶ່ງຄືວ່າດົນເຕີບ ເພາະວ່າມັນເປັນໜອງທີ່ກວ້າງແຮງທຸກຄົນ, ນ້ຳມັນຕື້ນ ແຕ່ວ່າໜອງມັນໂຄດກວ້າງນະ. ກວ່າຊິໄດ້ປາແຕ່ລະໂຕນີ້ຄືໃຊ້ເວລາດົນແຮງໃນການຂວ້າງ, ແຕ່ວ່າຈອຍມັນຈະຕັດເອົາບ່ອນທີ່ໃຫ້ໄດ້ໂຕປາມາໃຫ້ເບິ່ງ ເພາະວ່າຈອຍຕັ້ງກ້ອງເອົາໄວ້ເດ້ທຸກຄົນ, ຕັ້ງກ້ອງເອົາໄວ້ແລ້ວກໍໄປເລາະຂວ້າງ ເພາະວ່າບໍ່ມີຄົນຈັບກ້ອງໃຫ້. ອ້າຍຂອງຈອຍກໍຢູ່ນາຢູ່ ແຕ່ວ່າລາວແມ່ນນັ່ງຫຼິ້ນໂທລະສັບເສີຍ. ເຮົາກໍເລີຍ ປົກກະຕິແນວເອົາຈິງເດີທຸກຄົນ, ປົກກະຕິແລ້ວແມ່ນຈອຍມັກຖ່າຍຄົນດຽວຢູ່ແລ້ວນະ, ຈອຍກໍເລີຍຕ້ອງແບບວ່າບໍ່ໃຫ້ຜູ້ໃດມາຖ່າຍໃຫ້, ຈອຍມັນຈະຖ່າຍຄົນດຽວ ເພາະວ່າຈອຍມັກມຸມໃດ ຈອຍມັນຈະຕັ້ງກ້ອງເອົາ ແລ້ວຈອຍກໍໄປເຮັດຄລິບນູ້ນນີ້ນັ້ນ ເວລາຖ່າຍນະທຸກຄົນ. ແລະ ລອບຊຸດນີ້ເຮົາກໍໄດ້ມາສອງໂຕປານິນ ແລ້ວມາລອບທີສາມທຸກຄົນ. ລອບທີສາມຂວ້າງໄປແປັບດຽວ ທຸກຄົນຮູ້ສຶກເລີຍວ່າ ເອົ້າ ໂອ້ ມັນຄືໂຕໃຫຍ່ແຮງທຸກຄົນ, ປາອີ່ຫຍັງຮູ້ກໍບໍ່ຮູ້ ແຕ່ວ່າສຸດທ້າຍໄດ້ມາ ແມ່ນປາໃນເດີທຸກຄົນ. ພໍໄດ້ໂຕປາມາແລ້ວ ຈອຍກໍເອີ້ນໃຫ້ອ້າຍມາຖ່າຍຄລິບໃຫ້ເລີຍ, ກໍຄືລາວມາຖ່າຍໃຫ້ ກໍຄືຈະເປັນແບບນີ້ທຸກຄົນ. ປາໃນໂຄດໂຕໃຫຍ່ເລີຍນະທຸກຄົນ, ໜ້າຈະປະມານ 2 ຫາ 3 ກິໂລໄດ້ເລີຍ. ຄືແບບວ່າເປັນຄັ້ງແລກເຮົາມາຫວ່ານແຫແລ້ວໄດ້ປາໃນໂຄດໂຕໃຫຍ່ທຸກຄົນ. ແຕ່ວ່າຫຼັງຈາກໄດ້ໂຕປາມາແລ້ວ ເຮົາກໍບໍ່ຮູ້ວ່າຈະເຮັດອີ່ຫຍັງກິນຢູ່ເດ້ ເພາະວ່າເຮົາກໍເລີຍໂທຖາມແມ່ເຮົາວ່າ ປາເຮົາຈະເອົາໄປເຮັດຫຍັງກິນ ໂຕປາໂຕໃຫຍ່. ແມ່ຈອຍກໍບອກວ່າ ບໍ່ຮູ້ເດ້ຈະເອົາໄປເຮັດຫຍັງກິນ, ຊ່ວງນີ້ທຸກຄົນໃນຄອບຄົວແມ່ນພາກັນເປັນໄຂ້ໝົດ ບໍ່ໄດ້ກິນວ່າຊັ້ນ. ຈອຍກໍເລີຍວ່າ ບໍ່ຮູ້ແນວຊິເຮັດ ກໍເລີຍຕ້ອງເອົາໄປປ່ອຍເມີທຸກຄົນ. ກໍຄືເອົາໄປປ່ອຍໄວ້ກ່ອນ ຖ້າມື້ໃດຄອບຄົວແບບວ່າສະບາຍໃຈ ແບບວ່າດີເປັນໄຂ້ແລ້ວ ຈັ່ງຊິມາເອົາໄປກິນ. ເພາະວ່າເອົາໄປກິນຕອນນີ້ກໍຄືວ່າຮູ້ສຶກວ່າຈະກິນບໍ່ໝົດ ເພາະວ່າມັນໂຕໃຫຍ່ເກີນ. ເພາະສະນັ້ນກໍເລີຍຕ້ອງປ່ອຍເອົາໄວ້ກ່ອນ. ແລ້ວກໍຕັດພາບມາຕອນເຊົ້າອີກມື້ຕໍ່ມາທຸກຄົນ, ຈອຍຕື່ນເຊົ້າມາ ຈອຍກໍຄືຈະເຮັດປົ່ນປາໃຫ້ທຸກຄົນເບິ່ງເດີ. ຢ່າງແລກເລີຍ ຈອຍກໍຕ້ອງໄປຂົ້ວໂຕປາກ່ອນ, ຂົ້ວປານິນກໍຄືຕ້ອງສະເກັດກ່ອນເດີ ກ່ອນເຮົາຊິໄປຕົ້ມເຮັດປົ່ນເດ້ທຸກຄົນ. ເຮົາກໍຕ້ອງສະເກັດມັນກ່ອນ, ສະເກັດແລ້ວກໍຈະຂົ້ວເອົາອອກຂີ້ມັນ, ເຮົາກໍປາດເອົາອອກຂີ້ມັນກ່ອນແບບນີ້ນະທຸກຄົນ. ອັນນີ້ກໍຄືຈະເປັນການຂົ້ວປາຂອງຈອຍ ກໍຄືງ່າຍໆແຄ່ນີ້ເລີຍ. ວິທີເຮັດປົ່ນປາກໍຄືຈອຍກໍເບິ່ງໃນຄລິບຫັ້ນລະ ເພາະວ່າຈອຍເຮັດບໍ່ເປັນເນາະ, ຈອຍກໍຕ້ອງເບິ່ງຄລິບໃນໂຊຊຽວທີ່ເວລາເຂົາສອນລົງນູ້ນນີ້ນັ້ນນະທຸກຄົນ. ຫຼັງຈາກນີ້ເຮົາກໍຄືຂົ້ວແລ້ວ ແລ້ວກໍຕ້ອງລ້າງນ້ຳອີກເທື່ອໜຶ່ງທຸກຄົນ. ປາ ຫຼັງຈາກລ້າງນ້ຳແລ້ວ ຕໍ່ມາເຮົາກໍຄືກຽມຈະໄປຕົ້ມເດີ, ແຕ່ວ່າກ່ອນຈະຕົ້ມເຮົາກໍຈະຕ້ອງດັງໄຟກ່ອນ ເພາະວ່າເຮົາບໍ່ດັງໄຟ ເຮົາຊິຕົ້ມຈັ່ງໃດເນາະ. ເພາະສະນັ້ນເຮົາກໍເລີຍຕ້ອງດັງໄຟທຸກຄົນ. ຫຼັງຈາກນີ້ເຮົາກໍຄືດັງໄຟເດີ, ດັງໄຟເພື່ອຈະຕົ້ມໂຕປາ. ຫຼັງຈາກນີ້ເຮົາກໍດັງໄຟ, ດັງໄຟແລ້ວ ຕໍ່ມາກໍເອົາໝໍ້ມາຄ້າງ ແລ້ວກໍເອົານ້ຳໃສ່ແບບນີ້. ອັນນີ້ຄືການຕົ້ມປາ ຈະເຮັດປົ່ນເດີທຸກຄົນ. ແລ້ວກໍຈະເອົານ້ຳປາແດກໃສ່ໜ້ອຍໜຶ່ງ ລະຫວ່າງຕົ້ມ ກ່ອນຈະຕົ້ມປາ. ແລ້ວກໍຈະເອົາ ຂີງເຄີເຊີ ຂ່າເຊີ ແລ້ວກະຫົວຜັກບົ່ວໃສ່ໜ້ອຍໜຶ່ງ. ຫຼັງຈາກນັ້ນກໍພະຍາຍາມດັງໄຟໃສ່ ດັງໄຟໃສ່ຈົນກວ່າໝໍ້ມັນຈະເດືອດນະທຸກຄົນ. ລະຫວ່າງເຮົາຖ້າໃຫ້ໝໍ້ມັນເດືອດ ຕໍ່ມາຈອຍກໍຄືກຽມເຄື່ອງປຸງຈະໃສ່ເດີ. ຈອຍກໍຕ້ອງຊອຍຜັກຫອມກ່ອນ, ກໍຄືຜັກຫອມທີ່ຈອຍຈະໃສ່ປົ່ນປາ ກໍຄືຈະເປັນໃບຜັກທຽມ ແລ້ວກໍຜັກຫອມປ້ອມເດີທຸກຄົນ. ອັນນີ້ກໍຄືຈະມີແຄ່ສອງຢ່າງນີ້ແຫຼະ. ຕໍ່ມາກໍຄືກຽມເຄື່ອງຈະກັບ ເວລາເຮັດປົ່ນປາກໍຄືຈະຕ້ອງຊອຍໝາກແຕງທຸກຄົນ, ເພາະວ່າໝາກແຕງເອົາມາຈາກສວນເດ້ ສົດໆໃໝ່ໆເລີຍ, ໝາກແຕງທີ່ເອົາມາຈາກສວນເລີຍເດີ. ອັນນີ້ຄືຈະເປັນໝາກແຕງທີ່ເຮົາປູກເອງ, ປູກແບບບໍ່ໄດ້ໃສ່ປຸ໋ຍ ບໍ່ໄດ້ຫົດນ້ຳອີ່ຫຍັງທັງສິ້ນນະທຸກຄົນ, ຄືຫວານແຮງ ໝາກແຕງທີ່ປູກໃນທົ່ງນາ. ຫຼັງຈາກນີ້ກໍຄືແລ້ວແລ້ວສຳລັບການຊອຍໝາກແຕງ. ຕໍ່ມາກໍຄືຈະຕ້ອງກຽມໝາກເຜັດ ເຮົາຈະໄປຈີ່ເດີທຸກຄົນ. ອັນນີ້ເຮົາຈະໄປຂົ້ວເພື່ອຕຳເຮັດປົ່ນປາເດີ. ອັນນີ້ກໍຄືຈະເປັນໝາກເອືອດ, ໝາກເອືອດກໍບໍ່ມີໝາກເອືອດແດງເດີທຸກຄົນ, ຈະມີແຕ່ໝາກເອືອດຂຽວ ໝາກເອືອດດິບແບບນີ້ເລີຍ. ແລ້ວກໍຄືຈະມີຜັກທຽມ ແລ້ວກໍຈະມີຜັກບົ່ວນຳ. ອັນນີ້ຈະຂົ້ວໃສ່ປົ່ນປາເດີ. ຕໍ່ມາກໍມາເບິ່ງໝໍ້, ໝໍ້ມັນກໍເດືອດແລ້ວທຸກຄົນ, ກໍເອົາໂຕປາລົງໄປຕົ້ມເລີຍ. ລະຫວ່າງເຮົາຕົ້ມປາ, ປາເຮົາກໍຈະບໍ່ຄົນມັນເດີທຸກຄົນ, ເຮົາກໍຈະເອົາຝາໝໍ້ປິດມັນໄວ້ຈົນກວ່າປາມັນຈະສຸກ ແລ້ວເຮົາຈັ່ງຈະມາພິກມັນ. ເພາະວ່າເຂົາບອກວ່າຄັນການຕົ້ມປານີ້ ຄັນເຮົາໄປພິກໄປຄົນມັນຫຼາຍ ກໍຈະເຮັດໃຫ້ປາມັນເປື່ອຍແລ້ວເລະ, ແລ້ວອີກຢ່າງກໍຈະເຮັດໃຫ້ປາມັນຄາວວ່າຊັ້ນ. ເຂົາວ່າບໍ່ຕ້ອງໃຫ້ເຮົາຄົນ ເວລາເຮົາເອົາປາໃສ່ ຈົນກວ່າປາມັນສຸກ ເຮົາຈັ່ງມາຄົນ ມາພິກມັນ ມາຝືນມັນແບບນີ້ນະທຸກຄົນ. ອັນນີ້ກໍຄືຕົ້ມປາສຸກແລ້ວ, ຕໍ່ມາກໍຈະຕ້ອງຕັກເອົາໃສ່ຖ້ວຍໄວ້ເດີ ເພາະວ່າຈະຕ້ອງປ່ອຍໃຫ້ມັນເຢັນ. ເຮົາກໍຕ້ອງເອົາອັນ ປະໃສ່ຖ້ວຍໄວ້ກ່ອນ ມັນຈະເຢັນ. ຫຼັງຈາກມັນເຢັນ ເຮົາຈັ່ງຈະໄປບອນເດີ້ທຸກຄົນ ບອນແຄ່ເອົາແຕ່ເນື້ອປາ ຊີ້ນປາແຫຼະ ເພື່ອຈະໄປຕຳເດ້. ຕໍ່ມາເຮົາກໍຄືກຽມມາຂົ້ວແນວເຮົາຈະປຸງໃນການຕຳເດີ້ທຸກຄົນ ກໍຄືຈະເປັນຜັກຫອມບົວ ແລ້ວກໍຈະເປັນຜັກຫອມທຽມ ແລ້ວກໍຈະເປັນໝາກເຜັດ. ເວລາຂົ້ວ ຈອຍກໍຈະເອົານ້ຳໃສ່ໜ້ອຍໜຶ່ງເດີ້ ເອົານ້ຳໃສ່ໜ້ອຍໜຶ່ງຈົນກວ່າໝາກເຜັດມັນຈະສຸກ. ຫຼັງຈາກໝາກເຜັດມັນສຸກແລ້ວ ກໍຈະຂົ້ວໃຫ້ມັນກອບ ໃຫ້ມັນແຫ້ງໜ້ອຍໜຶ່ງ ຈະໃຫ້ມັນກອບ ໃຫ້ມັນບໍ່ກອບຢູ່ແລ້ວທຸກຄົນ ຈະຂົ້ວໃຫ້ມັນສຸກ ໃຫ້ມັນນ້ຳມັນແຫ້ງໝົດ. ຫຼັງຈາກນີ້ກໍຄືສຸກແລ້ວ. ຕໍ່ມາກໍຄືກຽມຈະມາບອນໂຕປາເດີ້ ບອນໂຕປາ. ເວລາເຮົາຈະປົ່ນ ເຮົາກໍຕ້ອງບອນເອົາອອກກ້າງມັນເດີ້ທຸກຄົນ ກ້າງມັນເຮົາຈະບໍ່ເອົາເດີ້ ເພາະວ່າກ້າງມັນລະວັງ ເວລາເຮົາບອນໂຕປານີ້ ກໍຄືຄວນລະວັງທີ່ສຸດເລີຍທຸກຄົນ ເພາະວ່າຄັນເຮົາໄດ້ກ້າງມັນ ເວລາໄປກິນມັນກໍຊິຕິດຄໍ ຄ້າງຄໍ ມັນກໍຊິລຳບາກເຮົາອີກ ຈະໄປໂຮງໝໍກໍຍາກ ແຕ່ບໍ່ມີໂຮງໝໍເນາະ. ມີໂຮງໝໍກໍມີໂຮງໝໍນ້ອຍໆໃນຕຳບົນ ຢູ່ໄທອາດຈະເອີ້ນຕຳບົນ ແຕ່ວ່າຢູ່ບ້ານເຮົາຈະເອີ້ນມັນກຸ່ມເດີ້ທຸກຄົນ ເປັນໂຮງໝໍນ້ອຍໆ. ອັນນີ້ເຮົາກໍຄືຕ້ອງແກະເອົາທຸກຄົນ ເວລາເຮົາອັນເອົາໂຕປານີ້ ກໍຈະຕ້ອງແກະເອົາແຕ່ຊີ້ນມັນ ສ່ວນກ້າງມັນເຮົາກໍຄືຈະຖິ້ມ ຫຼືໄມ່ກໍໃຫ້ໂຕແມວກິນນຳກໍໄດ້ ແບບນີ້ນະທຸກຄົນ ເພາະວ່າມັນຍັງມີຫຼາຍ. ຕໍ່ມາກໍຄືກຽມເຄື່ອງປຸງ ແລ້ວຈອຍກໍຈະໃສ່ໝາກເຜັດທີ່ເຮົາຂົ້ວໄປ ຫຼັງຈາກນັ້ນເຮົາກໍໃສ່ເກືອໜ້ອຍໜຶ່ງ ໃສ່ແປ້ງນົວລົງໄປ ຕຳມັນແຫຼກແລ້ວ. ຕໍ່ມາກໍຄືເອົາຊີ້ນປາລົງໄປເລີຍ ເນື້ອໂຕປານະທຸກຄົນ ເອົາຊີ້ນປາລົງໄປ ແລ້ວກໍຈະຕຳໆໃຫ້ມັນເຂົ້າກັນແບບນີ້. ຫຼັງຈາກຕຳໄປ ມັນຜ່ານໄປດົນສັກພັກໜຶ່ງ ມັນແຫຼກແລ້ວໂຕປາ. ຕໍ່ມາກໍຄືຈະກຽມເອົາເຄື່ອງປຸງໃສ່ ກໍຄືຈະເປັນຜັກຫອມເດີ້ທຸກຄົນ ຜັກຫອມທີ່ເຮົາຊອຍກ່ອນໜ້ານີ້ແຫຼະ. ເອົາຜັກຫອມໃສ່ເຂົ້າໄປ ແລ້ວກໍຕຳໆເຂົ້າໄປໃຫ້ມັນແຫຼກອີກເທື່ອໜຶ່ງ. ຫຼັງຈາກເອົາຜັກຫອມໃສ່ ຕຳມັນແຫຼກແລ້ວ ຕໍ່ມາກໍຄືຈະຕ້ອງກຽມເອົານ້ຳທີ່ເຮົາຕົ້ມໂຕປາໃສ່ເດີ້ທຸກຄົນ. ນ້ຳທີ່ເຮົາຕົ້ມປານະ ເວລາເຮົາຕົ້ມໂຕປາ ເອົາຖອກລົງມາແລ້ວ ນ້ຳເຮົາຈະບໍ່ຕ້ອງຖິ້ມເດີ້ທຸກຄົນ ເພາະວ່າຈະຕ້ອງເອົາໃສ່ເວລາປົ່ນແບບນີ້. ຕໍ່ມາກໍເອົານ້ຳໝາກນາວໃສ່ໜ້ອຍໜຶ່ງ ບີບໝາກນາວໃສ່ເລີຍ ໝາກນາວສົດໆເລີຍເດີ້ທຸກຄົນ. ເອົາໝາກນາວໃສ່ແລ້ວ ຕໍ່ມາກໍຄືຈະຕ້ອງຕຳໆໃຫ້ມັນເຂົ້າກັນອີກເທື່ອໜຶ່ງ ແລ້ວກໍຈະລອງຊີມເບິ່ງວ່າມັນຈອບບໍ່. ຄັນມັນຈອບແລ້ວກໍຄືກຽມເອົາໃສ່ຖ້ວຍກິນເລີຍແບບນີ້ນະ. ຈັ່ງແນວຊີມເບິ່ງ ມັນກໍຄືຈອບແລ້ວທຸກຄົນ. ຕໍ່ມາກໍຕັກໃສ່ຖ້ວຍເລີຍ ເພາະວ່າກຽມພ້ອມກິນແລ້ວ. ຕອນນີ້ກໍຄືແລ້ວແລ້ວເດີ້ທຸກຄົນ. ອັນນີ້ກໍຄືແລ້ວ ໜ້າຕາມາກໍຈະປະມານນີ້ເດີ້ທຸກຄົນ. ເຄື່ອງກັບຂອງຈອຍກໍຊິມີໝາກແຕງ ແລ້ວກໍຈະເປັນຜັກກາດດອກເດີ້ທຸກຄົນ. ຄືກັບແບບນີ້ຄືແຊບແຮງ ທຸກຢ່າງທີ່ເຮົາປູກທີ່ເຮົາສ້າງ ມັນຈະບໍ່ໄດ້ໃສ່ປຸ໋ຍ ບໍ່ໄດ້ຫົດນ້ຳເລີຍນະທຸກຄົນ. ຂະໜາດໂຕປາເວລາເຮົາປ່ອຍຢູ່ໃນໜອງ ເຮົາຍັງບໍ່ໄດ້ໃຫ້ອາຫານມັນເລີຍ ຄືສະບາຍແຮງ. ຢູ່ບ້ານເຮົາກໍຄືຈະປະມານນີ້ແຫຼະທຸກຄົນ. ແລ້ວຄລິບການເຮັດແນວກິນປົ່ນປາຂອງຈອຍກໍຊິຄືຈະມີແຄ່ນີ້ແຫຼະທຸກຄົນ. ຜູ້ໃດຢາກເຮັດຕາມກໍສາມາດເບິ່ງຄລິບຈອຍໄປເຮັດຕາມ ຫຼືວ່າສາມາດເບິ່ງຄລິບຄົນອື່ນໃນໂຊຊຽວໄດ້ເດີ້. ແລະສຳລັບຄລິບຕົວນີ້ ອັນເຮັດປົ່ນປາ ຈອຍກໍຊິໄດ້ຂໍຈົບສ່ຳນີ້ເດີ້. ແລ້ວພົບກັນໃໝ່ຄລິບໜ້າເດີ້. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ. ໄວ້ລະກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ້ທຸກຄົນ. ຂອບໃຈທຸກຄົນຫຼາຍໆເດີ້ທີ່ເຂົ້າມາເບິ່ງຄລິບຈົນຈົບ. ໄວ້ລະກໍໄປ ບາຍບາຍ.